ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີ. ມື້ນີ້ກໍຊິເຮົາໄປຫາສາວລອຍເນາະ ຢູ່ທີ່ໝູ່ບ້ານນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ໄດ້ຍິນເພິ່ນຈົ່ມຫາບ່າວນົງຢູ່ເນາະ ຫຼາຍມື້ ມື້ນີ້ກໍບ່າວນົງກໍເຂົ້າມາຫາເພິ່ນ ພໍ່ແມ່ພີ່ນ້ອງເອີຍ. ແລ້ວກໍຊິໄດ້ເຮົາມາສອບຖາມເພິ່ນນີ້ແຫຼະເນາະ. ສອບຖາມອີ່ຫຍັງແດ່? ສອບຖາມເລື່ອງຫົວຊິງໄຄນີ້ແຫຼະເນາະ. ເພິ່ນຫົດຮອດໃສແດ່ແລ້ວເນາະ? ມັນມີການຄືບໜ້າຢູ່ບໍ່? ເພິ່ນວ່າຢາກໄດ້ຫົວຂ່າເນາະ. ບ່າວບາງກໍສາມາດເອົາມາໃຫ້ໄດ້ຫົວຂ່າຫັ້ນ ແຕ່ວ່າເພິ່ນສາມາດຫົດຫົວຊິງໄຄໃຫ້ນີ້ໄດ້ບໍ່ເນາະ? ສາມາດຫົດອັນບໍ່ໃຫ້ມັນຕາຍໄດ້ບໍ່ເນາະ? ຄັນວ່າເຮົາຊິເອົາທັງຫົວຂ່າຫົວຊິງໄຄມາໃຫ້ ແລ້ວເພິ່ນບໍ່ຫົດນ້ຳນີ້ ກໍຄືວ່າແຫຼະທຸກຄົນ. ບ່າວບາງນະ ກໍຢູ່ເຮືອນນະ ກໍຕ້ອງໄດ້ຫົດທຸກວັນນະ. ຖ້າວັນໃດບໍ່ຫົດນີ້ ຮູ້ສຶກວ່າຕົ້ນມັນແຫ້ວເນາະ ແລ້ວກໍຮູ້ສຶກວ່າເສຍດາຍ ຖ້າມັນຕາຍໄປແລ້ວ ພໍ່ແມ່ພີ່ນ້ອງ. ຄລິບນີ້ບ່າວບາງກໍເລີຍຢາກພາມາເບິ່ງເນາະ ພາ FC ມາເບິ່ງ. ເພິ່ນກໍຮູ້ຈັກທຳຄວາມສະອາດ ຮູ້ຈັກຊັກເຄື່ອງຊັກຂອງເດ້ນີ້. ສົງໄສເຄື່ອງສາວລອຍບໍ່ຈັກແຫຼະນີ້ ຢາຍເຕັມຢູ່ນີ້ ບອກເພິ່ນຊັກເຄື່ອງຊັກຂອງ. ໂອ້ຍ ຈົບຫຼາຍ ຈົບຫຼາຍ ຮູ້ຈັກຊັກເຄື່ອງ. ເຫັນເພິ່ນວ່າຢາກໄດ້ປະຜ້ານຸ່ມຢູ່ ແຕ່ວ່າບ່າວບາງລືມບອກບ່າວນົງແລ້ວເດ້ເນາະ. ບ່າວບາງກໍບໍ່ມີເງິນຫຼາຍດອກທຸກຄົນເດ້ເນາະ. ນີ້ ອັນນີ້ຄືສວນຜັກຂອງນ້ອງດຳເນາະ ສວນຜັກຈະຢູ່ບ່ອນນີ້. ເອົາ ໄປທຸກຄົນ ດຽວຊິພາຍ່າງມາເບິ່ງທາງພີ້ແຫຼະເນາະ ມາເບິ່ງສວນຜັກສວນຄົວເພິ່ນເນາະ ເພາະວ່າເພິ່ນຫົດໃຫ້ຢູ່ບໍ່ ຫຼືວ່າຈັ່ງໃດເນາະ. FC ກໍວ່າໃຫ້ເພິ່ນຫາມາປູກເອງແດ່ວ່າຊັ້ນ ບາງຢ່າງທີ່ເພິ່ນປູກໄດ້ ທີ່ເພິ່ນຫາໄດ້ຫັ້ນນະທຸກຄົນເນາະ. ນີ້ ອັນນີ້ຄືຕົ້ນນີ້ນີ້ຄືເພິ່ນ ມັນຊຸ່ມຕະຫຼອດ ຕົວນີ້. ໂອ້ ເດ້ໆໆ ເພິ່ນຫົດຢູ່ເດ້ທຸກຄົນ. ເພິ່ນຫົດຢູ່ເນາະ ຂຽວຢູ່ເດີ ເບິ່ງເດີ ຂໍອະນຸຍາດພາເບິ່ງກ່ອນ ນີ້ເດ້. ຜັກບົວນີ້ກໍອອກແລ້ວ ອັນນີ້ຫອມ ໜ້າຈະເປັນຫອມປ້ອມເນາະ ແລ້ວກະຫົດຕະໄຄ ຕະໄຄກະຫົດຢູ່ເດ້ ຊຸ່ມຢູ່ທຸກຄົນ ເບິ່ງເດ້. ນີ້ກໍຖືວ່າອັນນັ້ນຢູ່ເນາະ ຫົວຕະໄຄເນາະ. ສາວລອຍເພິ່ນຢູ່ເຮືອນໄດ໋ ພໍ່ແມ່ພີ່ນ້ອງ ມື້ນີ້ຫັ້ນ. ບຸນມີໄປທາງເລີແລ້ວ ບຸນມີຫັ້ນ. ອ້າວ ເປັນຫວັດໄອເຂົ້າອີກແລ້ວບັດນີ້. ອ້າວ ເອົາ ນັ່ງຫັ້ນກໍໄດ້. ປ້າໂທ້ ກິນນ້ຳຫອມໂຊຍມາແທ້ ສາວລອຍ. ພໍ່ເຖົ້າເກິ່ງໄປເຊີແລ້ວ ພໍ່ເຖົ້າເກິ່ງມື້ນີ້ ໄປຫາກິນ ໄປຫາຂຽດ ໄປຫາຂຽດແລ້ວ. ໄປແຕ່ເຊົ້າພຸ້ນບໍ່? ແຕ່ເຊົ້າຫາໄປ ໄປແຕ່ເຊົ້າ ພໍ່ພີ່ນ້ອງເອີຍ ຫາຢູ່ຫາກິນເນາະ. ໂດຍ ບຸນມີກະພຸ້ນນອນແລ້ວເພິ່ນວ່າ ບຸນເພັງກະຫຼິ້ນນຳເອື້ອຍດຳ. ເນາະ ມີແຕ່ສາວລອຍ ມື້ນີ້ກໍໄດ້ ເພິ່ນກໍຢູ່ເຮືອນຢູ່ຊານຄືເກົ່າເນາະ. ໂດຍ ຫົວຊິງໄຄເປັນແລ້ວເລີ ຫົວຊິງໄຄ ໃຫ້ ຫາກະປົງ ຫາກະປົງເນາະ. ແມ່ນ ຫົວຂ່ານີ້ກໍຈະໄດ້ຢູ່ແມ່ນບໍ່? ຢາກໄດ້ ແຕ່ວ່າຫົດຢູ່ແຕ່ວ່າ ໂອ້ຍ ຂ້ອຍຫົດແຕ່ເຊົ້າ. ຄັນເຈົ້າຫົດແລ້ວກໍ ຕອນແລງທີ່ຫົດ ຂະໜາດບັກແຕງພອຍຫົດດຸດຸໆ. ຄັນວ່າເຈົ້າຫົດແລ້ວກໍ ມື້ໜ້າພຸ້ນລະ ຈັ່ງຊິເອົາມາໃຫ້. ກົກໝາກຫຸ່ງໄດ້ມີຢູ່ ກົກໝາກຫຸ່ງ? ບໍ່ມີ ບໍ່ມີເນາະ. ແຕ່ວ່າເຈົ້າຂຸດຂຸມໄວ້ເດີ ບ່ອນໃດເຈົ້າຊິປູກ. ໂດຍ FC ເພິ່ນກໍວ່າໃຫ້ສາວລອຍຫາເອົາມາປູກແດ່ວ່າຊັ້ນ. ບັກຫຸ່ງປູກອີ່ຫຼີ. ຄັນສາວລອຍຫາເອົາມາປູກເອງນີ້ ສາວລອຍຊິປູກກົກອີ່ຫຍັງ? ຜັກທີ່ເຈົ້າຢາກກິນນະ. ຜັກກາດ ຜັກກາດ. ຜັກກາດ ແລ້ວຜັກຫຍັງອີກບັດນີ້? ໝົດເທົ່ານັ້ນ ໝົດເທົ່ານັ້ນ. ເຈົ້າຄືກິນໜ້ອຍແທ້? ຂ້ອຍຊິກິນຫຼາຍ. ຜັກບົວກໍມີແລ້ວເນາະ. ຜັກບົວກໍມີ ຜັກບົວກໍມີແລ້ວ ສາວລອຍວ່າ. ອາກາດໜາວແລ້ວນີ້ ສາວລອຍ. ອາກາດໜາວແລ້ວ ລູກຂ້ອຍກໍເປັນໄຂ້. ຄັນມັນລົມແລ້ວເປັນໄຂ້ໂລດ. ແມ່ນ ຫາກຜອມຂຶ້ນ. ເພາະມັນຈະບໍ່ມີໄປກວດນີ້ນະ. ມີຈັກຊິເອົາໄວ້ໄປອັນ ຢູ່ແບບນັ້ນແຫຼະ ອັນນັ້ນເນາະ ຝັງເຂັມນີ້ເນາະ. ໂດຍ ເອົາຢາໃຫ້ກິນຢູ່ບໍ່ ຫຼືວ່າແນວໃດ? ຢາກິນແລ້ວ ຍັງບໍ່ເຊົາ. ໂອ້ ບໍ່ມີ. ອັນຊັກເຄື່ອງເຊົ້ານີ້ບໍ່ ອັນນີ້? ແມ່ນ. ໂອ້ ເພິ່ນຊັກເຄື່ອງມື້ເຊົ້ານີ້ທຸກຄົນເອີຍ. ຫຼັງຈາກເພິ່ນຊັກເຄື່ອງຊັກຂອງ ເພິ່ນກໍຕາກຕາມແຄມຮົ້ວນີ້ແຫຼະເນາະ ເພາະວ່າອັນ ບໍ່ໄດ້ມີກັ້ງມີບັງແບບອັນຫຍັງ ເຂົາເກາະເນາະ. ແມ່ນ. ມີຂໍ້ເກາະ ເກາະໃສ່ຂໍ້ເກາະ. ມື້ເຊົ້ານີ້ກິນເຂົ້າກັບເພິ່ນເລີຍເຊົ້ານີ້? ກິນຂຽດ. ໂອ້ ຂຽດ. ໂອ້ ພໍ່ເຖົ້າເກິ່ງໄປຫາຂຽດທຸກມື້. ໂດຍ. ກິນເຂົ້າກັບຂຽດໄປພີ່ນ້ອງ. ແກງບໍ່ ຫຼືປີ້ງ? ແກງ. ໂອ້ ແກງຂຽດເນາະ. ແກງຂຽດໃສ່ຜັກຂົມ? ບໍ່ໃສ່ແລ້ວ. ໂອ້ ແກງທຳມະດາ. ທຳມະດາ. ບໍ່ເກັບຜັກໃສ່ແດ່ ໃຫ້ມີວິຕາມິນ ສາວລອຍຈຶ່ງຊິໄດ້ແຂງແຮງ ຈຶ່ງຊິໄດ້ເອົາລູກບໍ່ເມື່ອຍ ໄວ້ພີ່ນ້ອງເອີຍເນາະ. ສູບນ້ຳມື້ເຊົ້ານີ້ເຕັມຖັງ. ໂອ້ ເຕັມຖັງເລີຍ. ຊັກເຄື່ອງອີກ. ຊັກເຄື່ອງ ຊັກເສື້ອ ເສື້ອຊັກ ແມ່ນ ສົ່ງໃຫ້ລູກ. ເຈົ້າສູບເອງເລີຍ? ສູບເອງເລີຍ ໃຜຊິສູບໃຫ້? ຢ່າວ່າໃຫ້ຜົວສູບໃຫ້. ບໍ່ ຜົວຂ້ອຍບໍ່ໄດ້ສູບ. ແຕ່ຄູ່ມື້ນີ້ຂ້ອຍສູບເອງ. ຊັກເສື້ອ ສູບເອງ ຊັກເສັ້ນ ແບ່ງເບົາອັນນະ ພໍເຮັດໄດ້ເນາະ. ພໍເຮັດໄດ້. ພໍເຮັດໄດ້ແຫຼະ ສາວລອຍເຮັດເອງວ່າຊັ້ນຊະ. ແມ່ໄປຕັດໄມ້ອີກກ່ອນ. ຕັດໄມ້ ໃຫ້ພໍ່ເຖົ້າເກິ່ງຕິໄປຕັດໃຫ້ ຫຼືວ່າຈະຊິໄປຕັດເອງ? ຕັດເອງແລ້ວ. ເອີຍ ຍັງຊິດັງໄຟ. ດັງໄຟ ໃຫ້ບັນເພັງຢູ່ ພື້ນນີ້ ນ້ອງ. ໂອ້ ດັງໄຟ ຫາພື້ນເນາະ ຫາພື້ນ. ໂອ້ ຊິໄປຫາພື້ນ ແລ້ວຢ່າໄປຜູ້ດຽວໄດ໋ ຈົນໄດ້ເປັນລົມເປັນແລ້ງຢູ່ປ່າ ໃຜຊິໄປເຫັນເນາະ. ບໍ່ ນີ້ລູກ. ຢູ່ນີ້ມັນກໍໄກເນາະ ມັນໄກ ມັນກໍບໍ່ເຫັນແຫຼະນີ້. ນີ້ເພິ່ນວ່າອັນຊິໄປຕັດພື້ນວ່າຊັ້ນ ບ່າວບັ້ງກໍເລີຍວ່າບໍ່ຢາກໃຫ້ໄປຜູ້ດຽວນະ ພໍ່ແມ່ພີ່ນ້ອງ ຢ້ານເປັນລົມເປັນແລ້ງຄືເກົ່າຫັ້ນນະ. ຄັນວ່າບຸນເພັງຢູ່ໃກ້ໆນີ້ແຫຼະ ເຈົ້າໄປນີ້ກໍຍັງໄຄຢູ່ໄດ໋. ບຸນເພັງນີ້ບໍ່ ບຸນເພັງນີ້ບໍ່ຢາກຢູ່ ບໍ່ສະບາຍ. ເຊົ້ານີ້ຫັ້ນເຫັນບຸນເພັງຢູ່ກັບເອື້ອຍດຳ ກໍເລີຍຊື້ໄຊຊອຍມາໃຫ້ເພິ່ນແຫຼະ. ແມ່ນ ຊື້ເລີຍ. ທຳອິດວ່າຊິມາແກ້ເອົານີ້ແຫຼະ ນີ້ເຊືອກແດງໆອັນນີ້ແຫຼະ ເພິ່ນວ່າບໍ່ຢາກເອົາວ່າຊັ້ນ. ເຮັດຫຍັງ ເອົາແຂນໄປໃຫຍ່ໆ ບໍ່ ລາວມີຈະໄດ້ເດ້ ອັນສີດຳໆຊື້ມາໃຫ້ນະ. ມັນວ່າຢາກໄດ້. ຈະໄດ້ແບບນີ້ອີກ ເພິ່ນວ່າ. ເອົ້າ ອັນນີ້ວ່າມື້ນັ້ນຄືຈະໄດ້ສີດຳໆຢູ່ ແຕ່ນຳໄປຊື້ກັບລອນລົງ. ບໍ່ຢາກໄດ້ແບບນີ້. ວັນນີ້ເພິ່ນວ່າຊື້ອັນດຳໆມາໃຫ້ ເພິ່ນຢາກໄດ້ອັນຂາວໆ ເພິ່ນວ່າ. ອ້າວ ອັນຂາວໆກໍມີໄດ້ເດ້. ມານຸ່ງຊື້ໃຫ້ກໍປະແລ້ວ ປະແລ້ວ. ປະຢູ່ເຮືອນຫັ້ນແລ້ວ. ຍັງຕົວນີ້ອີກ. ຕົວນີ້ກໍຈັກຊິແຂນເຫິງປານໃດ ຕາມເດັກນ້ອຍເນາະ ຕາມພາສາ ຕາມພາສາ. ມື້ອື່ນນີ້ໃຫ້ໄປໂຮງຮຽນແລ້ວ. ໄປໂຮງຮຽນບໍ່? ວັນເພັງ ມື້ນີ້ລະວັນຈັນ. ມື້ນີ້ວັນຈັນ ມື້ອື່ນວັນອັງຄານລະໄປ. ແມ່ນ ໄດ້ແລ້ວປຶ້ມຫວາ? ຍັງ. ນີ້ປຶ້ມກໍຍັງບໍ່ໄດ້ຊ້ຳ ພໍ່ແມ່ພີ່ນ້ອງ. ຢາກໃຫ້ເພິ່ນຮຽນເນາະ. ແມ່ນ. ເຈົ້າໄດ້ຮຽນຫ້ອງໃດເຈົ້າ? ຂ້ອຍບໍ່ເລີຍ. ບໍ່ໄດ້ຮຽນແຕ່ເກີດເລີຍ. ໂອ້ ເອົາ ອັນ ຊິພໍຮູ້ຢູ່ບໍ່ ອັນເງິນນີ້ກະ? ຍັງ. ໃບພັນໃບຫຍັງພໍຮູ້ຈັກຢູ່ແຕ່ວ່າ? ຮູ້ຈັກຢູ່. ໂອ້ ແບບໃຊ້ຈ່າຍກໍພໍເປັນຢູ່. ແມ່ນ. ປ້າໂທ້ ຮູ້ສຶກວ່ານ້ຳຫອມເພິ່ນນີ້ຫອມແຮງເພິ່ນເນາະ ເນາະ. ເຈົ້າຊື້ມາແຕ່ໃສນ້ຳຫອມ? ມັນຂິວ ກະຖ້າມັນແຮງໂພດກະຂິວ. ແບບນ້ຳຫອມມັນ ບ່າວລາວຊື້ໃຫ້. ບ່າວລາວຊື້ໃຫ້ FC ຝາກໃຫ້. ກໍຮູ້ສຶກວ່າກິ່ນຫອມດີຢູ່. ແບບນ້ຳຫອມໃນເມືອງເລີຍນະ. ແມ່ນ. ກິ່ນແບບເຂົານິຍົມໃຊ້ວ່າຊັ້ນຊະ. ແມ່ນ. ພຸ້ນເດ້ ແກ້ວໜ້ອຍໜຶ່ງ. ສີດເອົາບໍ່? ສີດເອົາ. ສີດເອົາບາດໜຶ່ງ. ຢາກໃສ່. ເຈົ້າກໍຈະສີດຫຼາຍແລ້ວບໍ່? ບໍ່ໄດ້ຫຼາຍ. ແຕ່ໃນຄິວລູກນະຕິຊິເປັນຫວັດ. ເປັນຫວັດແລ້ວ. ຢ້ານບຸນມີຫັ້ນແຫຼະ ເດັກນ້ອຍຢ້ານແພ້ນ້ຳຫອມ ພໍ່ແມ່ພີ່ນ້ອງເອີຍ. ແພ້ນ້ຳຫອມນີ້ມັນກໍເປັນຫວັດ ກໍມີສ່ວນຄືກັນເດ້ເນາະ. ແມ່ນ. ອາພອນບໍ່ຫຼາຍ ບໍ່ເຫັນຢູ່ເຮືອນເນາະ ໄປໃສ? ຈັກ ເຮືອນຈະວ່າ ນາງແດງນີ້ບໍ່ເຫັນ. ບໍ່ ໄດ້ຍິນແຕ່ວ່າເພິ່ນໄປຂໍແຟັບນຳນາງແດງມາຊັກເຄື່ອງວ່າຊັ້ນ ເພິ່ນນີ້ມີແຟັບແລ້ວ. ໂດຍ. ເອື້ອຍພອນວິໄລຫັ້ນ ບໍ່ມີແຟັບ. ເພິ່ນວ່າຊິໄປຫານ້ອງແລ້ວວ່າ ມື້ໜ້າເຮົາຢ້ານເພິ່ນຊິມາຫາເຈົ້າຢູ່ ເຈົ້າມີຢູ່ແຟັບ? ຂ້ອຍນີ້ບໍ່ມີຄືກັນແລ້ວ. ໂອ້ຍ ຂະໜາດຊັກເຄື່ອງເດັກນ້ອຍນີ້ຖົງດຽວພຸ້ນ. ໝົດແລ້ວຫຼືຍັງ? ໝົດແລ້ວ ຂໍເດີ. ຊື້ ຈົບກັນ ເອົາວ່າ ເອົາ ລາວໄມ່ມີຜົວນັ້ນເດ້ ໃຜຊິຫາເງິນໃຫ້? ບໍ່ມີຜົວກໍຢ່າ ໃຜຊິຫາເງິນໃຫ້? ຜົວກໍບໍ່ມີ ຊິໄປຫາເອງ ໃຜຊິໄປຫາໃຫ້? ຢ້ານວ່າເນາະ ຄັນມີຜົວກໍຜົວຊ່ວຍຫາ. ບໍ່ມີຜົວກໍຢ່າ. ຂ້ອຍຄິດແບບນັ້ນ. ໄປຫາຂຽດແຂດອັນນີ້ຢູ່ທີ່ເຮືອນນີ້ໃຫ້ໄດ້ໝົດ ມັນກໍບໍ່ໄດ້ເນາະ ຂຶ້ນຮອດເຮືອນ. ບໍ່ໄດ້ແຫຼະ ຍາມເຈັບຍາມໄຂ້ເດ້ຊະ. ໄປຫາຢູ່ໃສເງິນ ເນາະ? ຊິໄປຫາຊື້ຢົມຊື້ຢາກໍບໍ່ມີ ໃຜຊິຊື້ໃຫ້ຢາ? ຊື້ເອງ. ໂອ້ ບັດຄວາມຄິດສາວລອຍພັດແຕກຕ່າງຈາກເອື້ອຍພອນວິໄລເດ້ ພໍ່ແມ່ພີ່ນ້ອງ. ໄປຊື້ເອງ ໄປຫາຂຽດ ຂຽດນີ້ຢູ່ທີ່ເຮືອນ. ໜັກ ແຕ່ເຮືອນເອົາທີ່ລູກຫັ້ນ ລູກຂ້ອຍເລັກນ້ອຍແຄ່ນີ້ ໃຫຍ່ເລີຍລູກກໍໄດ້. ສາວລອຍນີ້ ຄັນລູກໃຫຍ່ນີ້ກໍແລ່ນໄປຫາຂຸດຂຽດ. ໂອ້ຍ ເຂົາບໍ່ຢູ່ແລ້ວ ຢູ່ເຮືອນນີ້ ຂ້ອຍໄປໂລດ ໄປຫາກົບຫາຂຽດ. ແຕ່ກີ້ເຈົ້າກໍມັກໄປ ນີ້ໆໆ ຕື່ນແລ້ວ ຕື່ນແລ້ວ ໄປ ໄປເອົາລູກ ໄປເອົາລູກ. ເປັນຜູ້ສາວ ຂ້ອຍໄປເລີຍລູກ. ເອີ ຂ້ອຍຢູ່ທີ່ເຮືອນ. ເອີ ຢູ່ທີ່ເຮືອນແລ້ວເມື່ອຍ. ແມ່ນແຫຼະ ເຮົາເຄີຍໄປເນາະ. ເຮົາເຄີຍໄປແລ້ວ ເປັນສາວເມື່ອຍ. ເອີ ຕື່ນແລ້ວ. ໂອ້ ເພິ່ນມີແຕ່ຫຍ້າ ພໍ່ແມ່ພີ່ນ້ອງ ໄຫ້ແອດປາດດຽວ. ມາຫວັງກໍບໍ່ໄດ້ມີຂະຕົ້ມຂະໜົມອີຫຍັງມາຕ້ອນເພິ່ນເດ້ FC ເອີຍ. ອັນນີ້ໄກ່ຫຍັງ ໄກ່ໃຜແດ່ນີ້ ໄກ່ພໍ່ເຖົ້າເກິ່ງມາຈັກ. ເອີ ໂທ້ ພຸ້ນ ຕື່ນນອນບໍ່ທັນນຸ່ງຊົງເນາະ. ເອີ ເພິ່ນນອນແບບແກ້ຊົງແກ້ເສື້ອເລີຍ. ເອີ ພະຍາຍາມໃຫ້ຄວາມອົບອຸ່ນເດີ ຢ້ານເປັນຫວັດໄດ໋ ຮ່າງກາຍເດັກນ້ອຍມັນບໍ່ອົບອຸ່ນນະນະ. ແຕ່ຜູ້ໃຫຍ່ກະ ຄັນບໍ່ອົບອຸ່ນກະເປັນຫວັດເປັນໄອຄືກັນໄດ້ເດີ ໂຕນີ້ກະ. ແມ່ນແຫຼະ. ໂອ້ ພໍ່ເຖົ້າເກິ່ງໄປຫາກິນນະ. ອ້າຍບຸນມີ ບຸນມີຈາ ຕື່ນນອນແລ້ວບໍ່? ຈ໊ະເອ ເອີຍ ບຸນມີຄືຊິໜາວ. ຈ໊ະເອ ຫາກະຕື່ນເນາະ ຫາກະຕື່ນ. ມື້ໜ້າຈຶ່ງເອົານົມມາຝາກເດີ ມື້ໜ້າຈຶ່ງຊິເອົານົມມາຝາກເນາະ. ມື້ນີ້ບໍ່ທັນມີແລ້ວ ມື້ນີ້ຊື້ໃສ່ຊອຍໃຫ້ເອື້ອຍບຸນເພັງແລ້ວ. ບຸນມີພຸ້ນນະ ບຸນມີກະຢູ່ກັບສາວລອຍເນາະ. ນີ້ ບຸນມີຕື່ນນອນແລ້ວ ບາຍບາຍ ພໍ້ກັນອີກແລ້ວ. ເປັນໃດ ເຈັບປາກດີແລ້ວ? ເຈັບປາກບໍ່? ເອີ ຍັງເຈັບຢູ່ເນາະ. ດີໄວເດີ ດີໄວຈັ່ງຊິໄດ້ກິນນົມເດີ. ບ່າວຊິຊື້ນົມມາໃຫ້ດອກ ຄັນດີໄວ. ກິນນົມແບບເອື້ອຍບຸນເພັງເນາະ. ເອີ ກິນເຂົ້າແລ້ວເພິ່ນນີ້? ບໍ່ ກິນແຕ່ນົມ. ໂອ້ ກິນແຕ່ນົມ ຢ້ານມັນເຈັບຄໍ. ເອີ ເນາະ ມັນບໍ່ກິນເຂົ້າ. ເອີຍ ເອີ ບຸນມີ ບຸນມີຢູ່ກັບແມ່ ນີ້ຢູ່ກັບແມ່ ພໍ່ແມ່ພີ່ນ້ອງເອີຍ. ບຸນມີ ບຸນເພັງກໍໄປຫຼິ້ນ ບຸນມີຢູ່ກັບແມ່ສອງຄົນ ພໍ່ໄປຫາກິນ. ເອີ ລູກໃຫຍ່ເຈົ້າກໍຊິໄປຫາກິນແລ້ວບັດນີ້ເນາະ. ເອີ ຊິຝາກບອກເອື້ອຍພອນວິໄລຢູ່ຊະເນາະ ໃຫ້ເຈົ້າໄປຫາກິນແດ່ເດີ ສາວລອຍບອກຫັ້ນ ຫາກິນໂລດ ຢ່າເອົາແຕ່ລູກຫຼາຍ. ເອີ ນາງລອຍບອກ ເອີ ສະບູແຟັບກໍຊື້ ເອີ ສະບູແຟັບກໍຊື້ເອົາເດີ ນາງລອຍບອກຫາ ຊື້ເອົາ ນີ້ກໍຂໍເອົາຢູ່ນາງແດງ. ເອີ ນາງແດງກໍແກະມະຂາມຫັ້ນແຫຼະ ເພື່ອຊິໄດ້ແຟັບກໍໄດ້. ເອີ ເພິ່ນວ່າ ຄັນເອື້ອຍພອນວິໄລໄປແກະມະຂາມຊ່ອຍເພິ່ນກໍຊິໄດ້ຢູ່ແຟັບ. ແຟັບໜຶ່ງເດ້. ຖົງໜຶ່ງ 6000. ແມ່ນ ຖົງ ກໍຊິຊັກໄດ້ຫຼາຍຢູ່. ເອີ ເຫັນຖົງໃຫຍ່ສ່ຳນີ້. ມັນກໍແພງແດ່. ເອົາ ສ່ຳນີ້ແຫຼະ ສາວລອຍເອີຍ ຊິໄດ້ເດີນທາງໄປພຸ້ນ ບ້ານກະລາງພຸ້ນ ໄກເຕີບ. ສະບາຍດີ ສະບາຍດີ. ມື້ໜ້າຊິມາຫາເດີ. ໂດຍ ບາຍບາຍ ບາຍບາຍ. ຫາກະຕື່ນເນາະ ຍັງມີສົ່ງຊ້ຳເນາະ. ເອີ ຍັງມີຊັ້ນສົ່ງ ເພິ່ນວ່າເພີເລີເດ້ ມາຫາເພິ່ນນີ້ ເພິ່ນ. ເອົາ ທຸກຄົນ ໄປກ່ອນ ບາຍ. ຂອບພະຄຸນເບິດທຸກຄົນແຫຼະ ທີ່ຮັບຊົມ ແລະ ຕິດຕາມເບິ່ງນະ ພໍ່ແມ່ພີ່ນ້ອງເອີຍ. ຊິໄດ້ເດີນທາງກັບບ່າວນົງມື້ນີ້ກໍ ໂອ້ ໄກເດ້ ພໍ່ແມ່ພີ່ນ້ອງ ພຸ້ນ ຢູ່ກະເນີພຸ້ນເນາະ. ເດີນທາງມື້ນີ້ກໍບໍ່ຈັກຂີ່ຝຸ່ນ ບໍ່ຈັກຫຍັງແຫຼະເນາະ ກໍລຸຍໄປຄືເກົ່າ ພໍ່ແມ່ພີ່ນ້ອງເອີຍ. ນີ້ ສະບາຍດີບ່າວນົງ ຕຽມຕົວມື້ນີ້ເນາະ. ສະບາຍດີ ເດີນທາງໄກເດ້ ພໍ່ແມ່ພີ່ນ້ອງເອີຍ. ກິນເຂົ້າກ່ອນເດີນີ້ ເນາະ ໃກ້ຊິຮອດເວລາ ຮັບປະທານອາຫານ 10 ໂມງ 30 ພໍ່ແມ່ພີ່ນ້ອງ. ມະຂາມກັບເຂົ້າຄືເກົ່າ. ມະຂາມຫວານ ມະຂາມມັນສົ້ມ ພໍ່ແມ່ພີ່ນ້ອງເອີຍ. ມະຂາມສົ້ມ ອາຫານອັນຂອງຄົນເດີນທາງບໍ່? ແມ່ນ. ໄປ ໄປພີ່ນ້ອງ ເດີນທາງກ່ອນບາດນີ້. ມະຂາມເນົ່າແດ່.